ມາເດີລະ ມາເດີ ມາເດີ ອາຫານບ້ານທຸ່ງຂ້ອຍ. ສະບາຍດີພີ່ນ້ອງ ຢູ່ກັບຊ່ອງຄິດແທ້ວ ໄປກັບສາວລາວ ມາເບິ່ງດູນີ້ ແທມແທມ ທະດະແດມ ແທມແທມ ຜົນງານເຮົາ ພຸ້ນນະ ເອີຍ ໂຄດເຫຼືອ ອອນຊອນແທ້ເດ້ພີ່ນ້ອງເອີຍ. ມື້ນີ້ເຮັດຫຍັງກິນວະຕິ ເຮັດງ່າຍໆເນາະ ຄືຈັກກິນແບບນີ້ ຄືຈັກແບບຄົວແບບງ່າຍໆເນາະ ຄົວກິນແບບກັບເຂົ້ານີ້ລະ ອັນງ່າຍໆ ກັບຕຳໝາກແຕງ ອັນນີ້ໂປຣຕີນເຮົາກໍຢູ່ນີ້ແຫຼະເນາະ ກັບຕຳໝາກແຕງກໍພໍ ນີ້ແຫຼະ ກິນງ່າຍໆ ກິນງ່າຍຢູ່ງ່າຍ ຕາມສະໄຕບ້ານທຸ່ງ. ເອົາ ເຮົາກໍຈະມາເອົາໄປລ້າງອີກເທື່ອໜຶ່ງເນາະ ເພາະວ່າສາວພຽວກໍລ້າງແລ້ວແຫຼະ ແຕ່ກໍລ້າງຢ້ຳອີກ ເພາະວ່າມັນຍັງຂີ້ອອກອີກຢູ່ ແຕ່ກໍເບິດແລ້ວແຫຼະ ຂີ້ມັນກໍໄດ້ ໄປ ໄປລ້າງ. ໃສ່ຟອງນີ້ເນາະ ເພື່ອໃຫ້ມັນຫອມ. ກ່ອນຈະມາໃສ່ຈຸຈີລົງໄປເລີຍ. ປຸງເນາະພີ່ນ້ອງ ບາດນີ້ໃສ່ແຕ່ເກືອກັບແປ້ງນົວນີ້ລະ. ເຄັມບໍ່ນໍ ເປັນຕາເອັມແທ້. ໂອ້ ກິນງ່າຍໆ ຕາມສະໄຕບ້ານທຸ່ງ ມາດຕະຖານບ້ານທຸ່ງເນາະ. ແບບນີ້ກະແລ້ວຄາບເຂົ້າແລ້ວພີ່ນ້ອງເອີຍ ແມ່ນໃຜກິນງ່າຍຄືສາວພຽວນະ. ຂອງມັກເນາະແມງ ມີແຕ່ແມງນີ້ກິນກັບເຂົ້າແລ້ວກະພໍລະ ບໍ່ເອົາຫຍັງອີກເລີຍ. ຮຽບຮ້ອຍ ຂົ້ວໄປນຳ ກິນໄປນຳ. ແລ້ວແລ້ວ ອາຫານຊັ້ນເລີດ ຫາກິນຍາກເດີ ຢ່າວ່າເດີ ເຫັນເປັນແນວນີ້ກໍໄດ້ເນາະ ພີ່ນ້ອງເນາະ. ຮ້ອນ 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 ເຮັດກັບເຂົ້າຍາມໃດ ຊ້ອມຕົກໝໍ້ນະຮົກຄູ່ມື້ ໝໍ້ນະຮົກ ໝໍ້ນະລົກ. ພໍລະ ມັນເຜັດນະ ມັນເຜັດ. ຕຳໝາກແຕງເດີບາດນີ້ ນີ້ແຫຼະອາຫານເຮົານະ. ເຫັນເປັນອັນນີ້ຢ່າວ່າເດີພີ່ນ້ອງເນາະ ຫາກິນຍາກແທ້ເດ້ຄູ່ມື້ນີ້ ມັນບໍ່ຄ່ອຍມີງົວມີຄວາຍຄືແຕ່ກ່ອນແລ້ວ. ມັນມານຳງົວນຳຄວາຍເນາະ. ຖ້າວ່າມີງົວມີຄວາຍມາຂີ້ອອກ ມັນກໍຈັ່ງໄດ້ກິນຫັ້ນນະ ເມນູນີ້. ຖ້າບໍ່ມີງົວມີຄວາຍກໍຄື ປຽບທຽບງ່າຍໆ ກໍຄືໃນເມືອງເນາະ ບໍ່ມີງົວມີຄວາຍ ມີທົ່ງນາກໍບໍ່ໄດ້ກິນ. ຢ່າວ່າ ເອີຍ ກິນຮອດແມງຈິຈອກຈິຈີໄປນຳຂີ້ງົວຂີ້ຄວາຍ ເວີຍ ເຮັດເປັນແນວນີ້ ເຈົ້າຫາກິນໄດ້ບໍ່? ຫາກິນບໍ່ໄດ້ໃດ໋ ນຳໃນເມືອງນະ. ຍ່າງໄປຫາຕາມຕະຫຼາດມີບໍ່? ບໍ່ໄດ້ມີເດີ. ອັນຄົນທີ່ໄດ້ກິນຄືຄົນທີ່ຢູ່ບ້ານນອກຄອກນາເນາະ. ອັນໝ່ອງໃດບ້ານນອກກະບໍ່ມີງົວກະບໍ່ໄດ້ກິນຄືເກົ່າເດີ. ຖ້າບໍ່ມີງົວມີຄວາຍມາປ່ອຍເນາະ ກະບໍ່ໄດ້ກິນ. ປອກເປືອກກ່ອນ ໝາກແຕງກໍໄດ້. ກໍຊິມາຍຳໃສ່ເລີຍ. ໂອ້ ເປັນຕາສົ້ມແທ້ຫົວໜ້າ. ປາແດກ. ເລິດຈະເປັນແຕນ ສຳລັບຕຳໝາກແຕງ. ແຊບພີ່ນ້ອງເອີຍ ເຮັດຫຍັງກໍແຊບເນາະ ມັນເປັນຕາໜ່າຍຄັກແທ້. ເຮັດຫຍັງກໍແຊບ ມັນເປັນຕາໜ່າຍຄັກແທ້. ບໍ່ຕ້ອງປຸງເພີ່ມຫຍັງ ເທື່ອດຽວຈົບ. ມາເດີລະ ມາເດີ ມາເດີ ອາຫານບ້ານທົ່ງຂ້ອຍ. ຊ່ວງນີ້ກໍຕ້ອງໄດ້ກິນແມງຈຸຈີ ຖ້າບໍ່ໄດ້ກິນຂ້ອຍບໍ່ຍອມ. ຮອດລະດູມາຂ້ອຍຕ້ອງໄດ້ກິນ. ຖ້າບໍ່ມີງົວກໍບໍ່ໄດ້ກິນເດ້ພີ່ນ້ອງ. ບໍ່ມີງົວ ບໍ່ມີຄວາຍມາຂີ່ໃຫ້ກ້ານກໍບໍ່ໄດ້ກິນເດີ. ພີ້ ໂປຣຕີນຫຼາຍນີ້ ບໍ່ຕ້ອງກິນເນື້ອສັດດອກ ກິນຈຸຈີກໍພໍ ໂປຣຕີນສູງ. ມັນເດ້ ແຊບ ຫາເອງກິນເອງຄືເກົ່າ. ສ່ຳນີ້ພໍ ອາຫານເຮົາ ບໍ່ຕ້ອງຫຼູຫຼາໝາເຫົ່າຫຍັງດອກ. ນັ່ງລົງອີກແລ້ວນະ ລູກສະໃພ້. ທີ່ເວົ້າອັນທັອບເປີ ທັອບເປີນະຫາຍໄປເປັນ 2 ອາທິດແລ້ວພີ່ນ້ອງ ບໍ່ເຫັນເລີຍ. ຜົວເພິ່ນ ຜົວນາງ ອັນນີ້ນະ ຄອດລູກໄດ້ສອງສາມມື້ ມັນລະກະຫາຍໄປເລີຍ ບໍ່ເຫັນເລີຍ. ລູກທັອບເປີເດີ ອັນທີ່ນີ້ຄອດອອກມາ ຖິ້ມຕົວແທນລູກໄວ້ໃຫ້ ລະກະພໍ່ຫາຍເລີຍ. ພຽວຖ້າຄອງມື້ແລ້ວມື້ເລົ່າກໍບໍ່ເຫັນມາ ຈັກໄປໃສ ບໍ່ເຫັນ ບໍ່ເຄີຍເຫັນໄປດົນປານນີ້. ດົນສູງສຸດກໍ 3 ມື້ແຄ່ນັ້ນ ອັນນີ້ 2 ອາທິດລະ ຄິດວ່າຕຸຍແລ້ວແຫຼະ 50-50 ດຽວນີ້ຫະ ບໍ່ເຫັນເລີຍ. ເວົ້າສູ່ກັນຟັງ ເພາະວ່າບາງຄົນກໍເຄີຍເຫັນທັອບເປີທີ່ຖາມຫານະ ທັອບເປີຫາຍໄປແລ້ວ. ມາພີ່ນ້ອງກິນເຂົ້ານຳກັນທຸກຜູ້ທຸກຄົນ ຝັ່ງລາວ ຝັ່ງໄທ ຕ່າງປະເທດ. ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ. ອີ່ຫຍັງ ກິນແລ້ວເດ້.